ເຊີນທ່ຽວຊົມງານບຸນນໍເປເຈົ້າ ປະຈຳປີ 2026 ທີ່ສວນບັນດາເຜົ່າ ລະຫວ່າງ 12 ຫາ 14 ທັນວານີ້. ພິທີເປີດງານບຸນນໍເປເຈົ້າປະຈຳປີ 2026 ຂອງສວນບັນດາເຜົ່າ ໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ທີ່ສວນບັນດາເຜົ່າ ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ເຢຍເກີຢາ ນໍ ຈ ຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທີ່ປຶກສາສວນບັນດາເຜົ່າ, ພ້ອມດ້ວຍບັນດາທ່ານຜູ້ຕາງໜ້າຈາກພະແນກ, ຫ້ອງການຕ່າງໆຂອງເມືອງນາຊາຍທອງ, ນາຍບ້ານສີ່ບ້ານ, ຕະຫຼອດຮອດນາງງາມ, ສາວມົ້ງ, ນັກຮ້ອງສຽງດີ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ໄດ້ຂຶ້ນລາຍງານການຈັດງານ ແລະ ຈຸດປະສົງຂອງບຸນນໍເປເຈົ້າ ທີ່ໄດ້ຈັດຂຶ້ນຢູ່ສວນບັນດາເຜົ່າເປັນປະຈຳທຸກໆປີໃຫ້ຮູ້ວ່າ, ເຊິ່ງພວກເຮົາໄດ້ສືບຕໍ່ຈັດງານມາເປັນປີທີ 8 ແລ້ວ. ໃນປີນີ້ເລີ່ມດຳເນີນງານໃນລະຫວ່າງວັນທີ 12 ຫາ 14 ທັນວາ 2025 ໄດ້ຮັບການຊຸກຍູ້ສົ່ງເສີມຈາກທຸກພາກສ່ວນ, ໂດຍສະເພາະປີນີ້ພິເສດ, ທາງສວນບັນດາເຜົ່າໄດ້ຮ່ວມກັບອົງການປົກຄອງເມືອງນາຊາຍທອງ ພ້ອມດ້ວຍບັນດາຫ້ອງການຕ່າງໆ ກໍໄດ້ເອົາໃຈໃສ່ໃຫ້ທິດຊີ້ນຳການຈັດງານໃນຄັ້ງນີ້ຢ່າງໃກ້ຊິດຕິດແທດ ແລະ ຍັງມີສີ່ບ້ານທີ່ໄດ້ເຂົ້າມາຮ່ວມນຳພວກເຮົາໃນປີນີ້ ເຊັ່ນ ບ້ານດ່ານຊີ, ບ້ານນາສ່ຽວ, ບ້ານປາກແຫດ ແລະ ບ້ານໂພໄຊອີກດ້ວຍ. ພາຍໃນງານມີການວາງສະແດງຂາຍສິນຄ້າບັນດາເຜົ່າ, ເຊິ່ງມີຫຼາກຫຼາຍສິນຄ້າ, ທັງເປັນສິນຄ້າໂອດອບ ແລະ ທົ່ວໄປ, ມີການແຂ່ງຂັນປະກວດນັກຮ້ອງສຽງດີ, ຄັດເລືອກນາງສາວງາມເຜົ່າມົ້ງນະຄອນຫຼວງວຽງຈັນ. ນອກນັ້ນຍັງມີການປະຕິບັດຕາມຮີດຄອງປະເພນີປີໃໝ່ຂອງເຜົ່າມົ້ງ ເຊັ່ນ ວຽນຫຍ້າຄາ ແລະ ແກວ່ງໄກ່, ສູ່ຂວັນ, ຜູກແຂນ, ຕຳເຂົ້າປ່ຽງ, ໂຍນໝາກຄອນ ແລະ ແຂ່ງຂັນກິລາຍິງໜ້າເກັກ, ຕີໝາກຂ່າງ, ຊົນງົວ ແລະ ອື່ນໆ. ຈຸດປະສົງໃນການຈັດງານປີ 2026 ນີ້ ເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນໃຫ້ດີຂຶ້ນ ແລະ ເປັນການຮັກສາຮີດຄອງປະເພນີວັດທະນະທຳອັນດີງາມນີ້ໄວ້, ສົ່ງເສີມໃຫ້ບັນດານ້ອງໆ ບໍ່ວ່າຈະເປັນການປະກວດນັກຮ້ອງ ແລະ ການປະກວດນາງສາວງາມເຜົ່າມົ້ງນະຄອນຫຼວງວຽງຈັນນີ້ ຊ່ວຍສົ່ງເສີມໃຫ້ເຂົາເຈົ້າກ້າສະແດງອອກ, ເປັນເວທີໜຶ່ງທີ່ໃຫ້ນ້ອງໆເຂົ້າມາເປັນບ່ອນຝຶກຝົນຫຼໍ່ຫຼອມຕົນເອງ, ໃຫ້ຕົນເອງມີຄວາມກ້າຫານ ແລະ ໄດ້ຮັບຄວາມຮູ້ຄວາມສາມາດ ພ້ອມທັງປະສົບການອອກໄປສູ່ສັງຄົມ. ເພາະເວທີແຫ່ງນີ້ເຄີຍສ້າງນາງສາວງາມມີຄຸນນະພາບ, ສາມາດໄປແຂ່ງຂັນໄດ້ເຖິງເວທີລະດັບໂລກມາແລ້ວ ແລະ ນ້ອງໆທີ່ໄດ້ຮັບຕຳແໜ່ງກໍລ້ວນແລ້ວແຕ່ເປັນບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າໄປຮັບໃຊ້ສັງຄົມ, ເຮັດກິດຈະກຳດີໆ ເປັນແບບຢ່າງໃຫ້ແກ່ນ້ອງໆລຸ້ນຫຼັງ ແລະ ຍັງສະແດງໃຫ້ເຫັນວ່າ ຜູ້ຍິງຂອງຊົນເຜົ່າມົ້ງກໍມີຄວາມສາມາດບໍ່ແພ້ຊົນເຜົ່າອື່ນ. ທ່ານ ພູວົງ ພະມີສິດ ກ່າວຕື່ມວ່າ, ງານນີ້ຈັດຂຶ້ນມາທຸກປີ ເພື່ອຢາກສົ່ງເສີມຄວາມສາມັກຄີບັນດາເຜົ່າ, ຮັກສາຮີດຄອງປະເພນີ, ສົ່ງເສີມໃຫ້ຜູ້ມາເຂົ້າປະກວດໄດ້ຮັບສິ່ງທີ່ດີໆກັບໄປ ແລະ ງານນີ້ກໍເປັນກິດຈະກຳອັນໜຶ່ງປະຈຳປີຂອງສວນບັນດາເຜົ່າ, ເພາະພະນັກງານພວກເຮົາສ່ວນຫຼາຍກໍແມ່ນຄົນເຜົ່າມົ້ງ, ກໍຢາກໃຫ້ເຂົາເຈົ້າໄດ້ຫຼິ້ນໄດ້ກິນໄປພ້ອມກັນ. ດັ່ງນັ້ນ, ໃນປີນີ້ ພວກເຮົາຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ, ເພາະພວກເຮົາເນັ້ນໃສ່ການສົ່ງເສີມວັດທະນະທຳບັນດາເຜົ່າ.